ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງ ມຸງຄຸນຊີວິດ. ມຸງຄຸນຊີວິດຂໍ້ທີ 24 ສັນຕຸດຖີຈະ ມີຄວາມສັນໂດດ. ນ້ຳເຖິງຈະມີພຽງໜ້ອຍດຽວກໍສາມາດເຮັດໃຫ້ຈອກເຕັມບໍລິບູນໄດ້. ກົງກັນຂ້າມ, ແມ່ນມີນ້ຳຫຼາຍມະຫາສານ ກໍບໍ່ສາມາດເຮັດໃຫ້ມະຫາສະໝຸດເຕັມບໍລິບູນໄດ້. ໃນຂະນະດຽວກັນ, ຊັບສິນແມ່ນວ່າມີໜ້ອຍ ກໍສາມາດຄ້ຳຈຸນໃຈຂອງຜູ້ສັນໂດດ ໃຫ້ເຕັມປ່ຽມໄປດ້ວຍຄວາມສຸກຄວາມພໍໃຈ. ກົງກັນຂ້າມ, ແມ່ນວ່າມີຊັບສົມບັດເຂົ້າຂອງເງິນທອງຫຼວງຫຼາຍມະຫາສານພຽງໃດ, ໃຈຂອງຜູ້ບໍ່ສັນໂດດ ກໍຍັງມີຄວາມເດືອດຮ້ອນກະວົນກະວາຍ, ຫິວກະຫາຍຢາກໄດ້ອີກຢູ່ເລື້ອຍໄປ. ຄວາມສັນໂດດຄືຫຍັງ? ສັນໂດດມາຈາກພາສາບາລີວ່າ ສັນໂຕສະສັນ ແປວ່າຕົນ, ໂຕສະ ແປວ່າຍິນດີ, ສັນໂດດ ຈຶ່ງແປວ່າຍິນດີ, ພໍໃຈ, ເຕັມໃຈ, ອີ່ມໃຈ, ສຸກໃຈກັບຂອງຂອງຕົນ. ຄວາມໝາຍໂດຍຫຍໍ້ ໃຫ້ຮູ້ຈັກພໍ, ຮູ້ຈັກປະມານ. ເລື່ອງສັນໂດດນີ້ ເປັນເລື່ອງໜຶ່ງທີ່ມີຜູ້ເຂົ້າໃຈຜິດຫຼາຍ, ໂດຍເຂົ້າໃຈກັນວ່າສັນໂດດເຮັດໃຫ້ຄົນທຸກຈົນ, ເຂົ້າໃຈກັນວ່າສັນໂດດຂັດຂວາງຄວາມຈະເລີນ. ຂໍໃຫ້ເຂົ້າໃຈຕໍ່ກັນໄປວ່າ ຄວາມເຂົ້າໃຈຂອງຄົນທັງຫຼາຍນັ້ນເປັນຈິງຫຼືບໍ່? ແທ້ທີ່ຈິງແລ້ວເປັນແນວໃດ? ມີຄຸນຫຼືໂທດບໍ່? ລັກສະນະຂອງຄວາມສັນໂດດ. ຜູ້ທີ່ຈັດວ່າເປັນຜູ້ມີຄວາມສັນໂດດ ຈະຕ້ອງປະກອບດ້ວຍລັກສະນະສາມຢ່າງດັ່ງຕໍ່ໄປນີ້. ໜຶ່ງ, ສະເກນະສັນໂດດ, ຍິນດີກັບຂອງຂອງຕົນ. ສອງ, ສັນເຕນະສັນໂດດ, ຍິນດີກັບສິ່ງທີ່ໄດ້ມາ. ສາມ, ສະເມນະສັນໂດດ, ຍິນດີໂດຍມີໃຈສະໝ່ຳສະເໝີ. ຍິນດີກັບຂອງຂອງຕົນ ໝາຍເຖິງຍິນດີກັບສິ່ງທີ່ຕົນມີຢູ່ແລ້ວ, ພໍໃຈກັບຂອງຂອງຕົນ, ບໍ່ວ່າຈະເປັນພໍ່ແມ່ຂອງເຮົາ, ລູກເມຍຂອງເຮົາ, ວຽກງານຂອງເຮົາ, ປະເທດຊາດບ້ານເມືອງຂອງເຮົາ. ເຖິງຈະມີຂໍ້ຂາດຕົກບົກຜ່ອງແນວໃດ ກໍຄ່ອຍໆແກ້ໄຂກັນໄປໃຫ້ດີຂຶ້ນ, ແຕ່ບໍ່ຄິດໄຂວ່ຄວ້າຍາດຊິງເອົາຂອງຂອງຄົນອື່ນເຂົາ. ຊ່າງແປງເກີບຂ້າງຖະໜົນມີຄວາມພໍໃຈໃນວຽກຂອງຕົນ, ຕັ້ງໃຈເຮັດວຽກດ້ວຍຄວາມດຸໝັ່ນຂະຫຍັນພຽນ, ຮອບຄອບ, ລະອຽດລະອໍ, ເປັນທີ່ຕິດໃຈຂອງລູກຄ້າ, ສາມາດເກັບທ້ອນເທື່ອລະເລັກເທື່ອລະໜ້ອຍຈົນຕັ້ງຕົວໄດ້. ກິດຈະການຂະຫຍາຍຕົວຈະເລີນກ້າວໜ້າຂຶ້ນ ກໍມີຕົວຢ່າງໃຫ້ເຫັນມາແລ້ວ. ບຸກຄົນພໍໃຈໃນສິ່ງໃດ, ເຂົາຍ່ອມກ້າວໜ້າຢ່າງບໍ່ຢຸດຢ່ອນໃນສິ່ງນັ້ນ. ຄວາມພໍໃຈເປັນພະລັງໜູນໃຫ້ເກີດຄວາມພະຍາຍາມ, ສ່ວນຄວາມບໍ່ພໍໃຈຈະເຮັດໃຫ້ຄົນອື່ນເກີດເບື່ອໜ່າຍ, ອ່ອນເພຍລົງ. ຄວາມຍິນດີໃນຂອງຂອງຕົນນີ້ເປັນເຄື່ອງກຳຈັດຄວາມຂີ້ຄ້ານ, ເບື່ອໜ່າຍ ແລະ ຄວາມໂລບມາກຢາກໄດ້ຂອງຄົນອື່ນມາເປັນຂອງຕົນ. ຍິນດີກັບສິ່ງທີ່ໄດ້ມາ ໝາຍເຖິງຍິນດີກັບຂອງທີ່ຕົນໄດ້ມາ, ຄືເມື່ອສະແຫວງຫາປະໂຫຍດອັນໃດ, ທຸ່ມເທສະຕິປັນຍາຄວາມສາມາດ, ເຮັດໄປເຕັມທີ່ແລ້ວ, ໄດ້ເທົ່າໃດກໍພໍໃຈເທົ່ານັ້ນ. ມັນອາດຈະບໍ່ເຖິງເປົ້າໝາຍ, ປານີດ, ຈົບງາມ, ບໍ່ເຖິງເປົ້າໝາຍ ກໍພໍໃຈຍິນດີແຕ່ພຽງເທົ່ານັ້ນ, ບໍ່ເຖິງຂັ້ນກະວົນກະວາຍເປັນທຸກ ຍ້ອນໄດ້ບໍ່ສົມໃຈຢາກ, ບໍ່ເປັນຄົນຊະນິດບໍ່ໄດ້ດ້ວຍເລ່ເອົາດ້ວຍກົນ, ບໍ່ໄດ້ດ້ວຍມົນເອົາດ້ວຍຄາຖາ. ຄົນທີ່ຂາດສັນໂດດຂໍ້ນີ້ ມັກເປັນຄົນດູຖູກໂຊກວາສະໜາຂອງຕົນເອງ, ພະຍາຍາມໃສ່ຮ້າຍຕົນເອງຈົນເກີດຄວາມເດືອດຮ້ອນຈົນໄດ້, ແທນທີ່ຈະມັກສ່ວນທີ່ໄດ້ມາ ກັບນຶກຄຽດແຄ້ນຊິງຊັງລຳຄານໃຈ ແລະ ເອົາຄວາມພໍໃຈໄປຝາກໄວ້ກັບສ່ວນທີ່ຕົນບໍ່ໄດ້. ຄົນຕຶກແຫຫາປາທີ່ຂາດສັນໂດດຂໍ້ນີ້ ມັກຈະຄິດສະເໝີວ່າ ປາທີ່ຫຼຸດມືລົງໄປໃນນ້ຳ ແມ່ນໂຕໃຫຍ່ກວ່າໂຕທີ່ຈັບໄດ້ສະເໝີ, ຊັງໂຕທີ່ຈັບໄດ້, ແຕ່ພໍໃຈກັບໂຕທີ່ຫຼຸດໄປ. ຜົນສຸດທ້າຍກໍຕ້ອງໄດ້ກິນປາໂຕທີ່ຊັງ. ຄວາມທຸກໃຈຜູກຢູ່ກັບຄວາມເສຍດາຍປາໂຕທີ່ຫຼຸດມື. ຄົນປະເພດນີ້ບໍ່ມີຫວັງທີ່ຈະໄດ້ກິນປາແຊບໆຈົນຕາຍ, ເພາະຄິດວ່າປາໂຕແຊບທີ່ສຸດຄືໂຕທີ່ຈັບບໍ່ໄດ້. ຍິນດີໂດຍມີໃຈສະໝ່ຳສະເໝີ ໝາຍເຖິງ ບໍ່ຮູ້ສຶກດີໃຈຈົນເກີນໄປ ໃນເມື່ອໄດ້ພົບກັບສິ່ງທີ່ຖືກໃຈ ແລະ ບໍ່ເສຍໃຈຈົນເກີນໄປ ເມື່ອຕ້ອງປະສົບກັບສິ່ງທີ່ບໍ່ຖືກໃຈ. ປະເພດຂອງຄວາມສັນໂດດ, ຄວາມສັນໂດດມີສາມປະເພດຄື ໜຶ່ງ ຍະຖາລາພະສັນໂດດ ຍິນດີຕາມທີ່ໄດ້. ສອງ ຍະຖາຜະລະສັນໂດດ ຍິນດີສິ່ງທີ່ຄວນແກ່ສະມັດຖະພາບ. ສາມ ຍະຖາສາລຸປະສັນໂດດ ຍິນດີສິ່ງທີ່ຄວນແກ່ຖານະ. ຍິນດີຕາມທີ່ໄດ້ ຄືໄດ້ສິ່ງໃດມາກໍພໍໃຈຢ່າງນັ້ນ, ບໍ່ເສຍໃຈຖ້າບໍ່ໄດ້ຕາມຄວາມຕ້ອງການ, ແຕ່ຂົນຂວາຍສ້າງເຫດໃຫ້ດີທີ່ສຸດ ແລະ ໃຫ້ດີຍິ່ງໆຂຶ້ນໄປ ເຊັ່ນ ເປັນພະນັກງານຕ້ອງມີຄວາມຂະຫຍັນໃນການເຮັດວຽກ, ຕັ້ງໃຈວ່າຈະເຮັດວຽກຢ່າງສະໝ່ຳສະເໝີ ແລະ ຕັ້ງໃຈເຮັດວຽກໃນໜ້າທີ່ຂອງຕົນໃຫ້ຍິ່ງຂຶ້ນໄປ. ຍິນດີສິ່ງທີ່ຄວນແກ່ສະມັດຖະພາບ ຄືຄົນເຮົາມີກຳລັງຄວາມສາມາດບໍ່ເທົ່າກັນ, ທັງກຳລັງກາຍ, ກຳລັງໃຈ ແລະ ກຳລັງຄວາມດີ ກໍຮູ້ກຳລັງຄວາມສາມາດຂອງຕົນ ແລະ ຊອກຫາ ຫຼື ຍອມຮັບແກ່ຄວນສະມັດຖະພາບຂອງຕົນເອງເທົ່ານັ້ນ, ບໍ່ເປັນຄົນຕີລາຄາຕົນເອງຜິດ. ຄິດເອົາງ່າຍໆ ຕື້ນໆ ວ່າເຂົາເປັນຫຍັງ ຕົນກໍຈະເປັນໄດ້ຢ່າງເຂົາທຸກຢ່າງ. ຄືກັນກັບເຫັນເຂົານັ່ງຄານຫາມ ເອົາມືປະສານກັນ, ຄວາມສາມາດເປັນໄດ້ພຽງລັດຖະມົນຕີ ກໍບໍ່ໄດ້ດີ້ນລົນໄປເປັນນາຍົກ. ຍິນດີກັບສິ່ງທີ່ຄວນແກ່ຖານະ ຄືໃຫ້ພິຈາລະນາວ່າ ຖ້າຖານະເຮົາເປັນແນວໃດ, ນັກບວດ, ຊາວບ້ານ, ຜູ້ໃຫຍ່, ຜູ້ນ້ອຍ, ຄູ, ນັກຮຽນ, ນາຍພັນ, ນາຍຮ້ອຍ, ນາຍສິບ, ນາຍບັນຊີ ແລະ ກໍຊອກສະແຫວງຫາ ຫຼື ຍອມຮັບແຕ່ຂອງຄວນແກ່ຖານະຂອງຕົນ, ບໍ່ເປັນຄົນໃຝ່ສູງເກີນສັກ ເຊັ່ນ ເຮົາເປັນຜູ້ນ້ອຍ ກໍບໍ່ຄວນໃຊ້ເຂົ້າຂອງເຄື່ອງໃຊ້ທີ່ຫຼູຫຼາລາຄາແພງ ເກີນໜ້າເກີນຕາເພື່ອນຮ່ວມງານ ຫຼື ຜູ້ບັງຄັບບັນຊາ, ເພາະອາດຈະເຮັດໃຫ້ເກີດຄວາມອິດສາບັງບຽດ ແລະ ບໍ່ເປັນຜົນດີກັບຕົວເຮົາ, ບໍ່ເປັນຄົນປະເພດຈົມບໍ່ລົງ. ສັນໂດດທຸກປະເພດຈະຕ້ອງປະກອບດ້ວຍສິນລະທຳ ຄືຂອງໃດກໍຕາມ ແມ່ນເຮົາຈະໄດ້ມາ, ແຕ່ຖ້າໄປຍິນດີກັບຂອງນັ້ນແລ້ວ ຈະເຮັດໃຫ້ເຮົາຜິດສິນລະທຳ, ເສຍຊື່ສຽງ, ເສຍກຽດຕິຍົດ, ເສຍສັກສີ, ກໍບໍ່ຄວນຍິນດີກັບຂອງສິ່ງນັ້ນ ເຊັ່ນ ຂອງທີ່ລັກປຸ້ນສໍ້ໂກງພວກເຂົາມາ, ຂອງທີ່ເປັນສິນຈ້າງໃນທາງທີ່ຜິດ, ບໍ່ເປັນຄົນເຫັນແກ່ອຳນາດຄວາມມັກໄດ້. ມີເລື່ອງກ່າວໄວ້ວ່າ ພະອຸປະນົນ, ພະຮູບນີ້ເປັນພະໃນຕະກູນສາກະຍະວົງ, ເຊື້ອສາຍດຽວກັບພະພຸດທະອົງ. ອາດຈະເປັນເພາະວ່າເຄີຍເປັນເຈົ້າມາກ່ອນ, ຕິດຄວາມສະບາຍ, ຈຶ່ງມີຄວາມເປັນຢູ່ຂ້ອນຂ້າງຫຼູຫຼາ, ທັງໆທີ່ພະພຸດທະອົງຕັດສອນວ່າ ໃຫ້ພໍໃຈໃນປັດໄຈສີ່ຕາມທີ່ມີຕາມໄດ້, ຮູ້ຈັກພໍໃນປັດໄຈສີ່, ແຕ່ຢ່າພໍໃນການບຳເພັນກຸສົນ. ແຕ່ພະຮູບນີ້ກໍບໍ່ຮູ້ຈັກພໍ. ໃກ້ວັນຈຳພັນສາ, ພະເຖລະນາມວ່າອຸປະນົນກໍຈະໄປຢ້ຽມວັດຕ່າງໆ, ໄປເວົ້າໄປລົມກັບເຈົ້າອາວາດວັດ, ຂາກັບກໍປະເກີບໄວ້ວັດ ກ, ປະຈອງໄວ້ວັດ ຂ, ຖິ້ມຂັນນ້ຳໄວ້ວັດ ຄ. ພະໃນວັດເຂົ້າໃຈວ່າພະເຖລະລືມບໍລິຂານ ກໍເກັບໄວ້ໃຫ້. ພໍອອກພັນສາແລ້ວ, ທ່ານກໍເດີນສາຍໄປຕາມວັດຕ່າງໆດັ່ງກ່າວ, ຖາມວ່າ ຍາດໂຍມຖວາຍອີ່ຫຍັງແກ່ພະຈຳພັນສາໃນວັດນີ້ແດ່? ເມື່ອພະສົງເລົ່າສູ່ຟັງແລ້ວ, ທ່ານກໍກ່າວຕໍ່ໄປວ່າ ໃສສ່ວນແບ່ງຂອງຂ້ອຍ? ພະສົງຈຶ່ງກ່າວຕໍ່ໄປວ່າ ພະເດດພະຄຸນອາຈານ, ອາຈານບໍ່ໄດ້ຈຳພັນສາຢູ່ວັດນີ້, ພວກຂ້ານ້ອຍຈຶ່ງບໍ່ມີສ່ວນແບ່ງໃຫ້. ພະອຸປະນົນຈຶ່ງກ່າວຕໍ່ໄປວ່າ ໃຜບອກ? ກໍຂ້ອຍປະເກີບໄວ້ແທນຫັ້ນເດ, ຂ້ອຍຕ້ອງໄດ້ສ່ວນແບ່ງໃດ. ພະເຖລະອະທິບາຍ. ພະສົງທີ່ຢູ່ໃນວັດດັ່ງກ່າວນັ້ນກໍຈຳເປັນຕ້ອງແບ່ງໃຫ້ທ່ານຕາມທີ່ທ່ານທວງ. ທ່ານກໍເອົາສ່ວນແບ່ງທີ່ໄດ້ໄປວັດຕໍ່ໄປ, ວັດໜຶ່ງ, ວັດສອງ, ວັດສາມ, ທວງເຊັ່ນດຽວກັນ. ໄດ້ສ່ວນແບ່ງແລ້ວກໍບັນທຸກກັບຄືນໄປ. ພຶດຕິກຳຂອງພະອຸປະນົນລ່ວງຮູ້ເຖິງພະພຸດທະອົງ. ພະພຸດທະອົງຊົງຕຳໜິຄວາມມັກມາກໃນປັດໄຈສີ່ຂອງພະອຸປະນົນ. ຕັດເລົ່ານິທານສອນໃຈວ່າ ມີນາກສອງຕົວ, ຕົວໜຶ່ງຫາກິນນ້ຳຕື້ນ, ອີກຕົວໜຶ່ງຫາກິນນ້ຳເລິກ. ໄດ້ປາໃຫຍ່ມາຕົວໜຶ່ງ ເກີດແຍ່ງກັນ, ຕົກລົງກັນບໍ່ໄດ້, ໄປຂໍຮ້ອງໃຫ້ໝາຈິງຈອກຊ່ວຍຕັດສິນ. ໝາຈິງຈອກຂໍສັນຍາວ່າ ຖ້າໝາຕັດສິນແລ້ວ, ຕັດສິນຢ່າງໃດຈະເຊື່ອຟັງບໍ່? ເມື່ອທັງສອງຕົກລົງ, ຈຶ່ງແບ່ງປາເປັນສາມສ່ວນ, ທ່ອນຫົວໃຫ້ນາກຕົວທີ່ຫາກິນນ້ຳເລິກ, ທ່ອນຫາງໃຫ້ນາກຕົວທີ່ຫາກິນນ້ຳຕື້ນ, ສ່ວນກາງເປັນຂອງໝາຈິງຈອກຜູ້ພິພາກສາ. ໝາຈິງຈອກຜູ້ພິພາກສາຄະດີໃຫ້ເຫດຜົນວ່າ ສ່ວນກາງນີ້ ຂ້ອຍຜູ້ທຳໜ້າທີ່ພິພາກສາຄວາມ ຕ້ອງເສຍສະໝອງຄິດຫຼາຍ ຈຶ່ງຄວນທີ່ຈະໄດ້ໄປ. ວ່າແລ້ວ ໝາຈິ້ງຈອກກໍຄາບພຸງປາແລ່ນໜີໄປ, ປ່ອຍໃຫ້ນາກທັງສອງຕົວເບິ່ງຕາກັນດ້ວຍຄວາມເສົ້າໃຈ. ຂໍ້ເຕືອນໃຈ, ຄົນຈຳນວນຫຼາຍເຂົ້າໃຈສັນໂດດຜິດ, ຄິດວ່າສັນໂດດຄືການບໍ່ເຮັດຫຍັງ, ຄືການພໍໃຈຢູ່ຄົນດຽວ. ການບໍ່ເຮັດຫຍັງນັ້ນ ພາສາບາລີເອີ້ນວ່າ ໂກສັດສະ ຄືຄວາມຂີ້ຄ້ານ, ບໍ່ເອີ້ນວ່າສັນໂດດ. ການພໍໃຈຢູ່ຄົນດຽວນັ້ນ ພາສາບາລີເອີ້ນວ່າ ປະລິວິດຕະ, ບໍ່ເອີ້ນວ່າສັນໂດດ. ຄຳສອນຂອງພະສຳມາສຳພຸດທະເຈົ້າໃນເລື່ອງສັນໂດດນັ້ນ ບໍ່ໄດ້ສອນໃຫ້ຄົນຂີ້ຄ້ານ, ທໍ້ຖອຍ, ບໍ່ເຮັດວຽກເຮັດການ ຫຼື ເຮັດວຽກແບບແປະໆບາງໆ ເປັນໄພຕໍ່ຄວາມຈະເລີນກ້າວໜ້າ, ຄືກັບທີ່ເຂົ້າໃຈກັນກົງກັນຂ້າມກັບມົງຄຸນຂໍ້ນີ້ຊີ້ເຫັນຢ່າງຈະແຈ້ງວ່າ ຖ້າແຕ່ລະຄົນຮູ້ຈັກສະຖານະພາບຂອງຕົນເອງ, ສຳນຶກໃນສະຖານະພາບ, ຄວາມສາມາດ ແລະ ຄວາມມີຄຸນນະທຳຂອງຕົນຢູ່ສະເໝີແລ້ວ, ການສັນໂດດກໍຈະເກີດຂຶ້ນເອງໂດຍອັດຕະໂນມັດ, ຈະເຮັດໃຫ້ທຸກຄົນພໍໃຈກັບຂອງຂອງຕົນ, ພໍໃຈກັບຂອງທີ່ຕົນໄດ້ມາ ແລະ ພໍໃຈກັບຂອງທີ່ສົມຄວນແກ່ຕົນ, ຈະບໍ່ມີການບຽດບຽນ, ກັ່ນແກ້ງ, ຊິງດີ, ອິດສາ, ໃສ່ຮ້າຍປ້າຍສີ, ສໍ້ໂກງກັນ. ການແກ່ງແຍ່ງຍາດແຍ່ງຊິງດີກັນຈົນເຖິງທຳລາຍກັນ, ໃສ່ຮ້າຍປ້າຍສີກັນ, ການທຸດຈະລິດ ແລະ ມິດສາຊີບຕ່າງໆ ທີ່ລະບາດໃນສັງຄົມທຸກມື້ນີ້ ກໍເພາະໃຈຂອງຄົນເຫຼົ່ານັ້ນບໍ່ມີຄວາມສັນໂດດ, ມຸ່ງຈະເອົາແຕ່ໄດ້ ໂດຍບໍ່ຄິດຄວາມຮັບຜິດຊອບຊົ່ວດີ, ການເຫັນແກ່ຕົວຂອງຜູ້ມີອຳນາດ, ການກອບໂກຍສວຍໂອກາດຂອງພໍ່ຄ້ານັກທຸລະກິດ ໂດຍບໍ່ຄິດເຖິງຄວາມເດືອດຮ້ອນຂອງຄົນສ່ວນຫຼາຍ. ຄວາມຮ້ອນຮົນເຜົາໃຈເພາະໂລບມາກ, ໄດ້ເທົ່າໃດກໍບໍ່ຮູ້ຈັກພໍ, ຈົນກາຍເປັນຄົນມົວເມົາໃນວັດຖຸ, ທະເຍີທະຍານຈົນເກີນກຳລັງຄວາມສາມາດຂອງຕົນເອງ. ໄດ້ມາໂດຍສຸຈະລິດບໍ່ທັນໃຈ, ກໍລົງມືປະກອບທຸຈະລິດຕ່າງໆ ເພື່ອສະໜອງຄວາມຢາກອັນເຜົາຜານຈິດໃຈຢູ່, ດຳເນີນຊີວິດໄປໂດຍບໍ່ມີເຫດຜົນ, ກໍເພາະຂາດສັນໂດດນັ້ນເອງ. ການພັດທະນາສັງຄົມຈຳເປັນຕ້ອງມີທັງສັນໂດດ ແລະ ຄວາມພຽນພະຍາຍາມ, ເພາະຄວາມພຽນພະຍາຍາມທີ່ບໍ່ມີສັນໂດດຄວບຄຸມຍ່ອມເກີນພໍດີ ແລະ ນຳໄປສູ່ທາງຜິດໄດ້ງ່າຍ, ສ່ຽງຕໍ່ອັນຕະລາຍເໝືອນລົດບໍ່ມີເບກ ຫຼື ເບກເພ, ຖ້າແລ່ນເລີຍຂີດທີ່ຕ້ອງການໄປ, ຍ່ອມຕົກຂຸມຕົກຮ່ອງ, ຕົກເຫວຂ້າງທາງໄດ້ງ່າຍ, ບັງຄັບໃຫ້ຢຸດບໍ່ໄດ້ຕາມຄວາມປາດຖະໜາ. ສະນັ້ນຈຶ່ງກ່າວໄດ້ວ່າ ສັນໂດດເປັນຄຸນນະທຳອັນປະເສີດ, ເປັນໄປເພື່ອຄວາມຈະເລີນສຸກ, ບໍ່ວ່າຈະເປັນຕົນເອງ, ຄອບຄົວ ແລະ ສັງຄົມປະເທດຊາດ. ຫົວໃຈຂອງຜູ້ມີຄວາມສັນໂດດເທົ່ານັ້ນ ຈຶ່ງເໝາະສົມແກ່ການປູກຝັງຄຸນນະທຳອື່ນໆ ແລະ ຄົນມີຄວາມສັນໂດດເທົ່ານັ້ນ ຈຶ່ງຈະເຮັດໃຫ້ຄວາມດີມີຢ່າງຍາວນານບໍ່ຈືດຈາງ ແລະ ເຮັດດີດ້ວຍຄວາມບໍລິສຸດໃຈ. ທີ່ສັງຄົມພັດທະນາໄປຊ້າຢູ່ນີ້ ກໍເພາະສ່ວນຫຼາຍຂາດສັນໂດດນັ້ນເອງ, ໂດຍບໍ່ແມ່ນເປັນຄົນມີຄວາມສັນໂດດເລີຍ. ສິ່ງທີ່ຄົນເຮົາທັງຫຼາຍທົ່ວໄປບໍ່ຮູ້ຈັກພໍ, ຄົນທົ່ວໄປບໍ່ຮູ້ຈັກພໍ, ບໍ່ຮູ້ຈັກປະມານໃນສິ່ງຕໍ່ໄປນີ້. ໜຶ່ງ, ອຳນາດວາສະໜາ ເຊັ່ນ ເປັນຜູ້ອຳນວຍການກໍບໍ່ພໍ, ຢາກເປັນຫົວໜ້າກົມ ຫຼື ເປັນຜູ້ແທນລາຊະດອນແລ້ວກໍບໍ່ພໍ, ຢາກເປັນລັດຖະມົນຕີ ໃນຂະນະທີ່ຄວາມສາມາດບໍ່ເຖິງ. ສອງ, ຊັບສົມບັດ ເຊັ່ນ ມີເຮືອນຫຼັງນ້ອຍກໍບໍ່ພໍ, ຢາກໄດ້ເຮືອນຫຼັງໃຫຍ່ໆກວ່າ, ມີເງິນຫຼາຍລ້ານກໍບໍ່ພໍ, ຢາກໄດ້ຫຼາຍສິບລ້ານ. ສາມ, ອາຫານ ເຊັ່ນ ມີອາຫານທຳມະດາຮັບປະທານກໍບໍ່ພໍ, ຢາກໄດ້ອາຫານຮັບປະທານແພງໆ ຕາມภัດຕາຄານຫຼູຫຼາ. ສີ່, ກາມະຄຸນ ເຊັ່ນ ມີສາມີ ຫຼື ພັນລະຍາແລ້ວກໍບໍ່ພໍ, ຢາກມີໃໝ່ອີກ. ວິທີສ້າງຄວາມສຸກ, ສ້າງຄວາມຈະເລີນກ້າວໜ້າ ຕ້ອງເລີ່ມຕົ້ນດ້ວຍການຮູ້ຈັກພໍກັບສິ່ງທີ່ຕົນມີຢູ່ ແລະ ເຮັດໜ້າທີ່ຂອງຕົນໃຫ້ດີທີ່ສຸດ, ບໍ່ຄວ້າຫາທະເຍີທະຍານຈົນເກີນເຫດ ເຊັ່ນ ເປັນຫົວໜ້າພະແນກ, ຢາກໃຫ້ມີຄວາມສຸກ, ຄວາມກ້າວໜ້າ, ກໍໃຫ້ພໍໃຈໃນຕຳແໜ່ງຂອງຕົນ ແລ້ວຕັ້ງໃຈປະຕິບັດໜ້າທີ່ຕົນໃຫ້ດີທີ່ສຸດ. ຄວາມສຸກກໍຈະເກີດຂຶ້ນ, ຄວາມຈະເລີນກ້າວໜ້າກໍຈະມີມາເອງ. ເປັນສາມີພັນລະຍາກໍຈະມີຄວາມສຸກ ເມື່ອພໍໃຈໃນຄູ່ຄອງຂອງຕົນ, ເຮັດໜ້າທີ່ຂອງຕົນໃຫ້ດີທີ່ສຸດ. ຄວາມສະຫງົບສຸກໃນຄອບຄົວກໍຈະມີມາເອງ. ບໍ່ແມ່ນແລ່ນວົນນຳແຕ່ການມີເຮືອນນ້ອຍ, ເມຍນ້ອຍຍິ່ງຫຼາຍ ກໍຍິ່ງມີຄວາມທຸກ, ຫາຄວາມສະຫງົບສຸກບໍ່ໄດ້ຈັກເທື່ອ. ບູຮານເພິ່ນຜູກສອນໃຈໄວ້ວ່າ ມີໝາອຶດຫິວໂຕໜຶ່ງຍ່າງພັດຫຼົງເຂົ້າໄປໃນເຮືອນຄົນ, ພໍເຈົ້າຂອງເຮືອນເຫັນກໍຄິດເອັນດູສົງສານ, ຫານ້ຳຫາເຂົ້າໃຫ້ກິນ. ພໍກິນເຂົ້ານ້ຳໄດ້ຫົກຫາເຈັດມື້, ມື້ທີແປດຈະຂຶ້ນໂຕກິນກັບເຈົ້າຂອງເຮືອນ, ຈຶ່ງຖືກໄລ່ອອກຈາກເຮືອນໄປ ເພາະມັນບໍ່ຮູ້ຈັກພໍ. ໂລກຊະນິດນີ້ຈະເກີດຂຶ້ນໄດ້ທັງໃນຄົນ ແລະ ສັດ, ທັງຍິງ ແລະ ຊາຍ, ທັງໃນຄົນທຸກ ແລະ ຄົນຮັ່ງ, ທັງໃນຄົນມີຄວາມຮູ້ ແລະ ບໍ່ມີຄວາມຮູ້. ຄວາມສັນໂດດເປັນຕົ້ນທາງແຫ່ງຄວາມສຸກທີ່ແທ້ຈິງໄດ້ແນວໃດ? ຄວາມສຸກໃນໂລກນີ້ອາດແບ່ງໄດ້ເປັນສອງປະເພດຄື ໜຶ່ງ ອາມິດສຸກ ເປັນຄວາມສຸກທີ່ຕ້ອງສະແຫວງຫາວັດຖຸພາຍນອກມາຕອບສະໜອງຄວາມຕ້ອງການທາງຫູ, ດັງ, ລີ້ນ, ກາຍ ແລະ ຄວາມຄິດຢາກຕ່າງໆ, ເປັນຄວາມສຸກຂັ້ນຫຍາບ ເພາະມີທຸກເຈືອປົນຫຼາຍຕະຫຼອດເວລາ, ໂດຍມີອາການດັ່ງນີ້ຄື ຕ້ອງຊອກຫາ, ດີ້ນຮົນ, ກະວົນກະວາຍ, ເປັນອາການນຳໜ້າ, ເນື່ອງຈາກຂອງທັງຫຼາຍຫາໄດ້ຍາກ, ມີຈຳກັດ. ເມື່ອໄດ້ມາແລ້ວກໍຕ້ອງລະວັງຮັກສາ, ຍຶດຕິດຢູ່ກັບຂອງເຫຼົ່ານັ້ນ, ເກີດຄວາມຄິດຄັບແຄບ, ຫວງແຫນ, ຜູກພັນ, ຢ້ານສູນຫາຍໄປ. ຖ້າບໍ່ໄດ້ມາ ຍ້ອນຖືກຂັດຂວາງ, ກໍເກີດຂັດໃຈ, ຄິດການທຳລາຍ, ຄິດອາຄາດ, ພະຍາບາດ, ຈອງເວນ. ສອງ ນິລາມິດສຸກ ເປັນຄວາມສຸກພາຍໃນທີ່ບໍ່ຕ້ອງອາໄສວັດຖຸພາຍນອກມາສະໜອງຄວາມຢາກຄວາມຕ້ອງການ. ເປັນຄວາມສຸກຂະນະທີ່ໃຈມີລັກສະນະດັ່ງຕໍ່ໄປນີ້: ສະອາດ, ບໍ່ມີກິເລດປະປົນ, ສະຫງົບ, ບໍ່ດີ້ນຮົນກະວົນກະວາຍ, ເສລີ, ເປັນອິດສະຫຼະ, ປອດໂປ່ງ, ເບົາບາງ, ບໍ່ຄັບແຄບ, ສະຫວ່າງໄສວ, ປະກອບດ້ວຍປັນຍາ, ເຫັນສິ່ງທັງຫຼາຍຕາມຄວາມເປັນຈິງ, ສົມບູນ, ບໍ່ມີຄວາມຮູ້ສຶກຂາດເຂີນ, ບໍ່ຮູ້ສຶກບົກຜ່ອງ, ບໍ່ວັງເວງ, ແຕ່ມີຄວາມສົດຊື່ນເບີກບານເອີບອີ່ມຢູ່ພາຍໃນ. ນິລາມິດສຸກຈຶ່ງເປັນຄວາມສຸກທີ່ແທ້ຈິງ. ເປັນພາວະສຸກທີ່ບໍ່ເຮັດໃຫ້ເກີດບັນຫາຕາມມາ, ຊ້ຳຍັງຊ່ວຍກຳຈັດບັນຫາຕ່າງໆດ້ວຍ. ຜູ້ທີ່ຈະມີນິລາມິດສຸກໄດ້ຈະຕ້ອງມີສະພາບໃຈທີ່ສະຫງົບ, ບໍ່ດີ້ນຮົນກະວົນກະວາຍ, ຄືມີຄວາມສັນໂດດເສຍກ່ອນ. ຍິ່ງສັນໂດດຕໍ່ອາມິດສຸກໄດ້ຫຼາຍເທົ່າໃດ, ກໍຍິ່ງຈະໄດ້ນິລາມິດສຸກຫຼາຍເທົ່ານັ້ນ. ການລ້ຽງຊີບຢ່າງສັນໂດດ. ໃນການດຳລົງຊີບ, ພະພຸດທະສາສະໜາມຸ່ງສອນໃຫ້ຄົ້ນຫາປັດໄຈສີ່ມາຫຼໍ່ລ້ຽງຮ່າງກາຍໃຫ້ພຽງພໍ, ເພື່ອໃຫ້ສັງຂານດຳລົງຢູ່ໄດ້ຕາມອັດຕະພາບ. ຈາກນັ້ນກໍໃຊ້ຮ່າງກາຍນີ້ສ້າງຄວາມດີຕ່າງໆໃຫ້ເຕັມທີ່ ໃນທຸກຮູບແບບ, ທຸກໂອກາດ, ໂດຍບໍ່ໄດ້ມຸ່ງໝາຍໃຫ້ຄົນເຮົາທະເຍີທະຍານ ຢາກໄດ້ຈົນເກີນເຫດ, ເພື່ອໃຫ້ໄດ້ມາຊຶ່ງວັດຖຸຕ່າງໆຢ່າງພຽບພ້ອມບໍລິບູນໄວ້ຄອຍບຳລຸງບຳເລີຕົນ. ເພາະສະນັ້ນ, ຄວາມສຳເລັດໃນການພັດທະນາເສດຖະກິດຂອງປະເທດ ບໍ່ແມ່ນວັດແທກດ້ວຍການມີຊັບສິນເຕັມຄັງຫຼວງ ຫຼື ເຕັມລົ້ນຢູ່ບ່ອນໃດບ່ອນໜຶ່ງ, ແຕ່ຢູ່ທີ່ບໍ່ມີຄົນອຶດຢາກ, ຍາກໄຮ້, ແລະ ຢູ່ທີ່ຄຸນນະພາບຊີວິດຂອງປະຊາຊົນຕ່າງຫາກ. ຫຼັກປະຕິບັດກ່ຽວກັບຊັບສິນ. ໜຶ່ງ ການຊອກສະແຫວງຫາ ຕ້ອງຊອກຫາມາໂດຍຊອບທຳ, ບໍ່ຂົ່ມເຫງບຽດບຽນໃຜ, ບໍ່ເຮັດຜິດກົດໝາຍ, ຜິດປະເພນີ, ຜິດສິນລະທຳ. ສອງ ການໃຊ້ ບໍ່ເປັນຄົນຕະໜີ່ ແລະ ກໍບໍ່ຟຸມເຟືອຍ, ໃຫ້ຮູ້ຈັກໃຊ້ຊັບລ້ຽງຕົນ ແລະ ຄົນກ່ຽວຂ້ອງໃຫ້ເປັນສຸກ, ຮູ້ຈັກກິນ, ຮູ້ຈັກທານ, ເຜື່ອແຜ່, ແບ່ງປັນ, ໃຊ້ຊັບສ້າງສິ່ງທີ່ດີງາມ, ເປັນປະໂຫຍດຕໍ່ຄອບຄົວ ແລະ ຕໍ່ສ່ວນລວມ. ສາມ ທັດສະນະຄະຕິກ່ຽວກັບຊັບສິນ, ບໍ່ຖືວ່າຊັບສິນເງິນຄຳເປັນພະເຈົ້າ, ແຕ່ເປັນພຽງອຸປະກອນຢ່າງໜຶ່ງໃນການດຳເນີນຊີວິດ. ປະເພດຂອງຄົນຈົນ. ຄົນຈົນໃນໂລກນີ້ມີສອງປະເພດໄດ້ແກ່ ໜຶ່ງ ຈົນເພາະບໍ່ມີ, ຄືເປັນຄົນຂັດສົນຊັບ, ມີຊັບໜ້ອຍ, ຈັດວ່າເປັນຄົນທຸກຊົ່ວຄາວ. ຖ້າຮູ້ຈັກເຮັດ, ຮູ້ຈັກຫາກິນຖືກຊ່ອງທາງ, ຍ່ອມມີໂອກາດຮັ່ງມີໄດ້. ສອງ ຈົນເພາະບໍ່ພໍ, ຄືຄົນທີ່ມີຊັບຫຼາຍແຕ່ບໍ່ຮູ້ຈັກພໍ, ຈັດເປັນຄົນທຸກຖາວອນ, ເປັນເສດຖີອະນາຖາ, ຕ້ອງທຸກຈົນຕາຍ. ສັນໂດດ ຄືການຮູ້ຈັກພໍ, ຈຶ່ງເປັນຄຸນນະທຳທີ່ມະຫັດສະຈັນ, ສາມາດເຮັດໃຫ້ຄົນເຊົາບຽດບຽນກັນ, ເຊົາຟຸມເຟີ້, ເຮີເຫີມ, ເຊົາເສິກສົງຄາມ, ເຮັດໃຫ້ຄົນອີ່ມໃຈໄດ້, ແມ່ນວ່າຈະມີຊັບ, ມີຍົດ, ມີຕຳແໜ່ງໜ້ອຍກໍຕາມ, ແລະ ຍັງເຮັດໃຫ້ຄົນຮັ່ງເປັນເສດຖີຢ່າງສົມບູນ. ພະສຳມາສຳພຸດທະເຈົ້າຈຶ່ງຕັດວ່າ ສັນຕຸດຖີ ປະລະມັງ ທະນັງ, ຄວາມສັນໂດດເປັນຍອດຂອງຊັບທັງຫຼາຍ. ວິທີຝຶກຕົນໃຫ້ມີຄວາມສັນໂດດ. ໜຶ່ງ ໃຫ້ໝັ່ນພິຈາລະນາເຖິງຄວາມເຖົ້າ, ຄວາມເຈັບ, ຄວາມຕາຍຢູ່ຕະຫຼອດເວລາ, ວ່າເຮົາຈະຫຼີກລ່ຽງຈາກສິ່ງເຫຼົ່ານີ້ໄປບໍ່ໄດ້. ເຖິງຈະດີ້ນລົນຫາເງິນຄຳຫຼາຍປານໃດ ກໍນຳຕິດຕົວໄປບໍ່ໄດ້. ເມື່ອເຮົາພິຈາລະນາຢູ່ເລື້ອຍໆ, ຄວາມໂລບກໍຫຼຸດລົງ ແລ້ວຄວາມສັນໂດດກໍຈະເກີດຂຶ້ນ. ສອງ, ໃຫ້ຮູ້ຈັກປະມານໃນການບໍລິໂພກອາຫານ, ກິນເພື່ອຢູ່, ບໍ່ໄດ້ຢູ່ເພື່ອກິນ, ເປັນການຝຶກສັນໂດດຂັ້ນພື້ນຖານທີ່ຕ້ອງປະຕິບັດຢູ່ທຸກມື້. ສາມ, ໃຫ້ໝັ່ນໃນການໃຫ້ທານຢູ່ສະເໝີ, ເປັນການຂ້າຄວາມຄັບແຄບ ແລະ ຄວາມໂລບໃນຕົວໄປເທື່ອລະໜ້ອຍ. ເມື່ອເຮັດເລື້ອຍໆ ແລ້ວຄວາມສັນໂດດກໍຈະເກີດຂຶ້ນ. ສີ່, ໃຫ້ໝັ່ນຮັກສາສິນ, ໂດຍສະເພາະສິນແປດ. ຜູ້ທີ່ຮັກສາສິນແປດໄດ້ຈະຊ່ວຍໃຫ້ເກີດຄວາມສັນໂດດໃນຫຼາຍເລື່ອງ ເຊັ່ນ ສິນຂໍ້ 3 ເຮັດໃຫ້ເກີດຄວາມສັນໂດດໃນກາມະຄຸນ, ສິນຂໍ້ 6 ເຮັດໃຫ້ເກີດຄວາມສັນໂດດໃນເລື່ອງອາຫານ, ສິນຂໍ້ 8 ເຮັດໃຫ້ເກີດຄວາມສັນໂດດໃນເລື່ອງທີ່ຢູ່ອາໄສ, ບ່ອນຫຼັບນອນ. ຫ້າ, ໃຫ້ໝັ່ນເຮັດສະມາທິເປັນປະຈຳ. ເມື່ອເຮັດສະມາທິຢ່າງສະໝ່ຳສະເໝີ, ຈິດໃຈກໍຈະສະຫງົບນຸ້ມນວນຂຶ້ນ. ຄວາມຢາກເດັ່ນ, ຢາກດັງ ຫຼື ຢາກໄດ້ໃນທາງທີ່ບໍ່ຖືກຕ້ອງກໍຈະຄ່ອຍໆຫາຍໄປ. ວິທີການຝຶກສັນໂດດໃນສັງຄົມທົ່ວໄປ. ສັງຄົມເຮົາຕັ້ງແຕ່ບູຮານມາ ມີວິທີຝຶກຄວາມສັນໂດດໄດ້ຜົນດີຢ້ຽມຢ່າງໜຶ່ງຄືການບວດ. ແມ່ນຈະເປັນການບວດໃນໄລຍະສັ້ນ ພຽງແຕ່ພັນສາດຽວກໍຕາມ, ຜູ້ບວດຈະມີໂອກາດໄດ້ສຳຜັດກັບຄວາມສຸກໃຈທີ່ເກີດຈາກການຮູ້ຈັກພໍ, ເກີດຈາກຄວາມສະຫງົບພາຍໃນ, ຊຶ່ງໃນຊີວິດປະຈຳວັນຈະຫາໂອກາດເຮັດໄດ້ຍາກ. ຜູ້ບວດເປັນພະພິກສຸຈະໄດ້ສຳຜັດກັບຄວາມສຸກໃນຂະນະທີ່ມີເຄື່ອງນຸ່ງຫົ່ມຄອງກາຍພຽງສາມຜືນ, ມີບາດໜຶ່ງໜ່ວຍ ສຳລັບໄວ້ບິນທະບາດລ້ຽງຊີບ, ຈະໄດ້ສຳຜັດກັບຄວາມສຸກຈາກການບໍ່ມີຫ່ວງ, ບໍ່ມີການສະສົມ, ບໍ່ຖືກຜູກມັດຕິດຢູ່ກັບວັດຖຸ, ມີອິດສະຫຼະ, ໃສເບົາເໝືອນນົກນ້ອຍໃນອາກາດ, ເຮັດໃຫ້ເຂົ້າໃຈເຖິງປະໂຫຍດອັນຍິ່ງໃຫຍ່ຂອງການມີສັນໂດດ, ຊຶ່ງແຕກຕ່າງຈາກຄວາມສຸກແບບຫຍາບໆຫຼອກໆ. ໃນຂະນະທີ່ເປັນຄາລະວາດ ຊຶ່ງເປັນສຸກປົນທຸກ, ຕ້ອງສະແຫວງຫາວັດຖຸຕ່າງໆ, ຕ້ອງເປັນຫ່ວງ ແລະ ອິດສາຢູ່ຕະຫຼອດເວລາ. ວິຖີຊີວິດແບບພະພິກສຸຈະຊ່ວຍໃຫ້ບຸກຄົນເຂົ້າໃຈເຖິງປະໂຫຍດອັນຍິ່ງໃຫຍ່ຂອງການມີສັນໂດດ. ອານິສົງການມີຄວາມສັນໂດດ. ໜຶ່ງ, ເຮັດໃຫ້ຕັດກັງວົນຕ່າງໆລົງໄປໄດ້. ສອງ, ເຮັດໃຫ້ຈິດໃຈອອກຫ່າງຈາກອະກຸສົນລະກຳ ຄືກຳໃນທາງທີ່ຜິດ. ສາມ, ເຮັດໃຫ້ສະບາຍ, ມີຄວາມສະບາຍກາຍສະບາຍໃຈ. ສີ່, ເຮັດໃຫ້ພົ້ນຈາກຄວາມຜິດ, ພົບແຕ່ສິ່ງທີ່ຖືກຕ້ອງ. ຫ້າ, ເຮັດໃຫ້ມີສິນລະທຳເກີດຂຶ້ນໃນໃຈໄດ້ງ່າຍ. ຫົກ, ເຮັດໃຫ້ພົ້ນຈາກທຸກໄພທັງປວງ. ເຈັດ, ເຮັດໃຫ້ມີກຳລັງໃຈສູງ. ແປດ, ເຮັດໃຫ້ນຳຄວາມຈະເລີນກ້າວໜ້າມາສູ່ຕົນ. ເກົ້າ, ເຮັດໃຫ້ມີໂອກາດສ້າງຄວາມດີຍິ່ງໆຂຶ້ນໄປ. 10 ໄດ້ຊື່ວ່ານຳພະພຸດທະສາສະໜາໃຫ້ຮຸ່ງເຮືອງ. ພະສຳມາສຳພຸດທະເຈົ້າຂອງເຮົາກ່າວແກ່ພິກສຸທັງຫຼາຍວ່າ, ພິກສຸທັງຫຼາຍ, ເຮົາຍ່ອມບໍ່ເລັງເຫັນທຳອື່ນແມ່ນຢ່າງໜຶ່ງທີ່ເປັນເຫດໃຫ້ກຸສົນລະທຳທີ່ຍັງບໍ່ເກີດຂຶ້ນ ຫຼື ອະກຸສົນລະທຳທີ່ເກີດຂຶ້ນແລ້ວເສື່ອມໄປ ເໝືອນຄວາມເປັນຜູ້ມີສັນໂດດ. ພິກສຸທັງຫຼາຍ, ເມື່ອບຸກຄົນສັນໂດດ, ກຸສົນລະທຳທີ່ຍັງບໍ່ເກີດກໍຍ່ອມເກີດຂຶ້ນ ແລະ ອະກຸສົນລະທຳທີ່ເກີດຂຶ້ນແລ້ວຍ່ອມເສື່ອມໄປໃນທີ່ສຸດ.